ໄປເບິ່ງບັນຍາກາດທີ່ສະຖານທີ່ທ່ອງທ່ຽວແຫ່ງຕ່າງໆ ໃນນະຄອນຫຼວງວຽງຈັນ ໃນມື້ວັນທີ 1 ມັງກອນ 2026 ເຫັນໄດ້ວ່າບັນຍາກາດຄຶກຄື້ນ, ເຊິ່ງໜຶ່ງໃນສະຖານທີ່ທ່ອງທ່ຽວດັ່ງກ່າວກໍຄືສວນບັນດາເຜົ່າຢູ່ທີ່ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເຫັນໄດ້ວ່າມີນັກທ່ອງທ່ຽວເຂົ້າໄປທ່ຽວຊົມຢ່າງຫຼວງຫຼາຍ ຕ່າງຈາກໄລຍະປົກກະຕິ. ສວນບັນດາເຜົ່າຖືວ່າເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງທີ່ມີຊື່ສຽງ ແລະ ມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມເປັນຈຳນວນຫຼາຍ, ເພາະວ່າເປັນສະຖານທີ່ທ່ອງທ່ຽວທີ່ປະສົມປະສານລະຫວ່າງຮີດຄອງປະເພນີ, ວິຖີການດຳລົງຊີວິດຂອງບັນດາເຜົ່າຕ່າງໆໃນລາວ. ເມື່ອນັກທ່ອງທ່ຽວເຂົ້າມາທ່ອງທ່ຽວ ແມ່ນຈະໄດ້ຮູ້ເຖິງວັດທະນະທຳ, ຮີດຄອງປະເພນີຂອງແຕ່ລະເຜົ່າ ແລະ ໃນມື້ທຳອິດຂອງປີ 2026 ນີ້ ເຊິ່ງເປັນມື້ພັກຜ່ອນ, ເຫັນໄດ້ວ່າມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວເປັນຈຳນວນຫຼວງຫຼາຍ. ຄັບ ເພາະເຮົາກໍເຫັນວ່າມື້ນີ້ກໍມີແຂກມາຈຳນວນຫຼວງຫຼາຍແລ້ວເນາະ, ແຕ່ເຊົ້າມາຮອດດຽວນີ້ກໍວຽນໄປວຽນມາຢູ່ນີ້ ຄືເຂົາກໍໄປໄປມາໆຢູ່ນີ້ຫຼາຍໆເນາະ. ແລະ ບັດນັ້ນພວກເຮົາຈະມີປີໃໝ່ປີນີ້ ພວກເຮົາຈະມີການສະແດງຂອງເດັກນ້ອຍເຍົາວະຊົນເລີຍເນາະ ຄືເຂົາເປັນເຜົ່າມົ້ງນີ້. ນອກນັ້ນພວກເຮົາຈະມີການສະແດງຂອງຜູ້ໃຫຍ່ ມີຟ້ອນຕ່າງໆເນາະ. ສະນັ້ນ ເມື່ອມີບັນຍາກາດ ເຂົາກໍຈະຜັດກັນໄປຮ້ອງເພງ ມີຫຍັງຕ່າງໆ. ນອກນັ້ນເຂົາເຈົ້າຈະຜັດກັນໄປເວົ້າ ຮຽນໃຫ້ທັກສະ ຍົກສູງທັກສະເຂົາເຈົ້າໃຫ້ມັນສູງຂຶ້ນເລື້ອຍໆ. ອັນນີ້ນີ້ ຂ້າພະເຈົ້າໄດ້ເຮັດອັນນັ້ນ ໃຫ້ມັນມີບັນຍາກາດ. ແລະ ຂ້າພະເຈົ້າເອງກໍຂໍຂອບໃຈນຳແຂກທີ່ມາຢ້ຽມມາຢາມມາຊົມຢູ່ສວນບັນດາເຜົ່າຂອງເຮົາໃນມື້ນີ້ ຖືວ່າພວກເຮົາກໍເນາະ ຖືວ່າເຮັດເພື່ອວ່າເຮັດໃຫ້ແຂກໃຫ້ຄົນມາແລ້ວດີໃຈວ່າມັນສົມມາສົມຄວນເນາະ ເຂົາເຈົ້າເຮັດມາແລ້ວໄດ້ຊິມອາຫານ ໄດ້ຊົມສິ່ງທີ່ງາມໆ ແລະກໍໄດ້ຮັບຮູ້ເນາະ ເລື່ອງບັນດາເຜົ່າຕ່າງໆ. ຫຼາຍທ່ານເຂົ້າໄປໃນຫໍພິພິທະພັນ ເຂົາເຈົ້າງຶດສະເຫງີວ່າ ໂອ້ ເຮັດໄດ້ປານນີ້ເລີຍຫວາ. ອັນນີ້ບາງຄົນບໍ່ເຂົ້າໃຈວ່າ ພວກເຮົາໃນບ້ານຊົນເຜົ່າຈະມີຫຼາກຫຼາຍເນາະ. ອັນນັ້ນແມ່ນດີທີ່ສຸດເນາະ ໃຫ້ພວກເຂົາເຈົ້າວ່າ ມາແລ້ວເຂົາເຈົ້າເນາະ ເຂົາໄດ້ຮັບຄວາມຮູ້ ແລະ ເຂົາຈະເຫັນສິ່ງແປກໆ. ໂດຍສະເພາະແມ່ນບາງຄົນຈະບໍ່ເຂົ້າໃຈວ່າ ຢູ່ທາງໃນຈະມີບ້ານຊົນເຜົ່າ ແລະ ມີຄົບເນາະ ຂໍ້ມູນຕ່າງໆຢູ່ຫັ້ນຄົບໝົດ. ແລະ ບັດນີ້ເຮົາກໍໄດ້ພັດທະນາ ບໍ່ວ່າການຕົບແຕ່ງດອກໄມ້ຕ່າງໆ ກໍຄົບໝົດແລ້ວ ຖືວ່າສຳເລັດແລ້ວ ສົມບູນສົມຄວນແລ້ວ. ສຳລັບກິດຈະກຳໃນການສະເຫຼີມສະຫຼອງປີໃໝ່ສາກົນ 2026 ສວນບັນດາເຜົ່າຈະມີຫຼາຍກິດຈະກຳ ໂດຍຈະເນັ້ນໃສ່ປະເພນີຂອງບັນດາເຜົ່າຕ່າງໆຂອງລາວ, ການສະແດງສິລະປະວັນນະຄະດີຂອງເຜົ່າມົ້ງ, ກິດຈະກຳການຖາມຕອບ ແລກປ່ຽນຄວາມຮູ້ທາງດ້ານວັດທະນະທຳ ແລະ ກິດຈະກຳອື່ນໆ. ແຕ່ວ່າປີ 2026 ນີ້ ພວກຂ້າພະເຈົ້າຕຽມແລ້ວວ່າຊິພ້ອມແລ້ວ ຈະໄດ້ຮັບແຂກຮັບຄົນ. ສະນັ້ນ ຂ້າພະເຈົ້າຈະເຮັດໃຫ້ມັນງາມທີ່ສຸດ ເພື່ອມັນເປັນແຫຼ່ງທ່ອງທ່ຽວທີ່ດຶງດູດ. ໂດຍສະເພາະພວກເຮົາຈະເວົ້າເລື່ອງກ່ຽວກັບເລື່ອງຊົນເຜົ່າໃຫ້ຫຼາຍທີ່ສຸດ, ເຮັດໃຫ້ຄົນມາແລ້ວນະ ໄດ້ທ່ອງທ່ຽວ, ໄດ້ເບິ່ງອັນງາມໆ, ໄດ້ຖ່າຍຮູບງາມ, ພ້ອມນັ້ນໄດ້ຮຽນຮູ້ກ່ຽວກັບເລື່ອງຊົນເຜົ່າໄດ້ຫຼາຍໄປເລີຍເນາະ. ໃນແຜນຕໍ່ໜ້າ, ທາງສວນແມ່ນຈະພັດທະນາໃຫ້ມີຫຼາຍສີສັນ, ໂດຍຈະເນັ້ນການປຸກຕູບ ແລະ ຮ້ານອາຫານຂອງເຜົ່າຕ່າງໆໃນລາວເພີ່ມຂຶ້ນ ເພື່ອໃຫ້ຄົບທຸກຊົນເຜົ່າ, ເພື່ອເປັນການດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ອງທ່ຽວນັບມື້ນັບຫຼາຍຂຶ້ນ.